ເຄີຍໄດ້ຍິນຫຼາຍຄົນເວົ້າວ່າ ກ່ອນຈະຮັກຄົນອື່ນ ເຮົາຕ້ອງຮູ້ຈັກຮັກຕົວເອງກ່ອນ. ຄຳນີ້ມັນໃຊ້ໄດ້ຈິງ ແລະ ນີ້ກໍຄືເຫດຜົນທີ່ເຮັດໃຫ້ໂອລາລາຕັດສິນໃຈມາງານ Wellcation in Vientiane. ງານນີ້ເຮັດໃຫ້ໂອລາລາໄດ້ກັບມາຄອນເນັກກັບຕົວເອງອີກຄັ້ງ. ເລີ່ມຈາກແມັດພິລາທິສ ທີ່ຊ່ວຍໃຫ້ເຮົາໄດ້ໂຟກັສກັບຮ່າງກາຍຕົວເອງ, ໄດ້ຮູ້ເຖິງຄວາມແຂງແຮງ ແລະກະມູຟເມັນຂອງຕົວເອງໄດ້ແບບຈິງໆຈັງໆ. ຕໍ່ດ້ວຍເຊັກຊັນຄວາມຮູ້ທາງດ້ານໂພຊະນາການ ທີ່ເຮັດໃຫ້ເຮົາເຂົ້າໃຈວ່າການດູແລຕົວເອງບໍ່ແມ່ນພຽງແຕ່ການອອກກຳລັງກາຍ, ແຕ່ຄືການເລືອກສິ່ງທີ່ດີໃຫ້ກັບຮ່າງກາຍໃນທຸກໆມື້. ແລະ ນີ້ກໍເປັນຊ່ວງທີ່ໂອລາລາມັກທີ່ສຸດ ກໍຄືຊາວຮີລລິງ. ມັນເຮັດໃຫ້ເຮົາໄດ້ປົດປ່ອຍຄວາມເມື່ອຍລ້າ ແລ້ວປ່ອຍໃຈໃຫ້ສະຫງົບຢ່າງແທ້ຈິງ. ນອກຈາກນີ້ ສິ່ງທີ່ໂອລາລາມັກກໍຄືເຊັກຊັນໄອສ໌ບາດ. ສຳລັບໃຜທີ່ວ່າລົງຄັ້ງທຳອິດເນາະ ກໍຈະມີຄວາມທ້າທາຍໜ້ອຍໜຶ່ງ, ແຕ່ພໍເວລາຜ່ານໄປ ເຮົາກໍຈະຮູ້ສຶກພູມໃຈກັບຕົວເອງ ທີ່ເຮັດໃຫ້ເຮົາຮູ້ວ່າເຮົາເຮັດໄດ້ຫຼາຍກວ່າທີ່ເຮົາຄິດ. ສິ່ງທີ່ພິເສດຫຼາຍກວ່ານັ້ນກໍຄື ເຮົາຍັງໄດ້ມາເຈີກັບຄົນທີ່ມີມາຍເຊັດຄືກັນ, ຄົນທີ່ຢາກດູແລຕົວເອງ, ຄົນທີ່ມີເປົ້າໝາຍໃນການໃຊ້ຊີວິດແບບດຽວກັນ. ມັນບໍ່ໄດ້ເປັນພຽງແຕ່ງານແວລເນສ, ແຕ່ມັນຄືການໄດ້ມິດຕະພາບໃໝ່ໆທີ່ດີຫຼາຍ ແລະ ຫວັງວ່າໂນບຸອອນເຊັນຈະຈັດງານດີໆແບບນີ້ອີກ ທີ່ເຮັດໃຫ້ເຮົາໄດ້ກັບມາຮັກຕົວເອງຫຼາຍຂຶ້ນ ແລະ ຢາກບອກທຸກຄົນວ່າ ຢ່າລືມຮັກຕົວເອງເດີ້. ເລີ່ມຕົ້ນງ່າຍໆດ້ວຍການຫັນມາໃສ່ໃຈທັງສຸຂະພາບກາຍ ແລະ ສຸຂະພາບໃຈຂອງເຮົາເອງ.